ສະບາຍດີທຸກຄົນ, ມື້ນີ້ເຮົາຊິພາທຸກຄົນໄປຫຼິ້ນສວນນ້ຳນຳກັນ. ກ່ອນອື່ນກໍເດີນທາງກັນເລີຍ ແລະ ມື້ນີ້ເຮົາບໍ່ໄດ້ຂັບລົດມາເອງ ເພາະວ່າຢ້ານມັນອັນຕະລາຍເນາະ, ຄັນຊິລັກຊ້ຳມັນກໍເກີນໄປ. ໝູເດ້ງກໍເລີຍລຽກແກັບໃຫ້ເຂົາເຈົ້າມາຮັບ. ໃນທີ່ສຸດກໍມາຮອດ, ນັ່ງລົດມາກໍປະມານ 20 ນາທີ ຫຼື 25 ນາທີນີ້ແຫຼະທຸກຄົນ. ແລະ ພໍມາຮອດລາວກໍຊື້ຕົງຊື້ຕົວອີ່ຫຍັງເປັນທີ່ລຽບຮ້ອຍແລ້ວ, ເຮົາກໍບໍ່ຮູ້ເນາະວ່າເພິ່ນຈ່າຍທັງເບິດເທົ່າໃດ. ໄປຮັບຊົມກັນເລີຍທຸກຄົນ. ເປັນໄງບ້າງ? ກົວເຫລອ? ກົວທຳໄມ? ມັນຫິວໄຫວເຫລອ? ນັ້ນແຫຼະ ຕາມທີ່ທຸກຄົນເຫັນເລີຍ, ບອກໄດ້ເລີຍວ່າມີຄວາມສຸກແຮງທຸກຄົນ, ທັງຮ້ອງທັງໄຫ້ ບອກໄດ້ເລີຍວ່າທ້າທາຍຄວາມສາມາດແຮງ. ແລະ ຄົນທີ່ຂ້ອຍລຸ້ນທີ່ສຸດກໍຄືນ້ອງສາວຂ້ອຍ. ຂ້ອຍຄິດວ່ານ້ອງສາວຂ້ອຍຊິຫຼິ້ນໄດ້ບໍ່ນໍ? ສຸດທ້າຍລາວກໍຫຼິ້ນໄດ້ ກໍຖືວ່າເກັ່ງເນາະ. ແຕ່ບອກເລີຍວ່າລາວຮ້ອງນີ້ແບບສະໃຈເນາະ. ແລະ ຫຼັງຈາກພວກເຮົາຫຼິ້ນນ້ຳໄປປະມານ 1 ຊົ່ວໂມງ ກໍພາກັນຫິວເຂົ້າ ກໍເລີຍພາກັນມາກິນເຂົ້າ. ຂ້ອຍກໍສັ່ງມາມ່າ ສ່ວນເພິ່ນສອງຄົນກໍຈັກສັ່ງອີ່ຫຍັງ ສັ່ງໄກ່ອີ່ຫຍັງຈັກຢ່າງນີ້ແຫຼະ. ຫຼັງຈາກກິນເຂົ້າແລ້ວເປັນທີ່ລຽບຮ້ອຍ ກໍຊິມາຫຼິ້ນນ້ຳຕໍ່ລະໄດ໋ບາດນີ້. ແລະ ເຮົາກໍບໍ່ໄດ້ຫຼິ້ນຝັ່ງນັ້ນອີກແລ້ວ, ເຮົາກໍມາຫຼິ້ນຝັ່ງນີ້. ຝັ່ງນີ້ກໍບອກໄດ້ເລີຍວ່າເປັນສະວ່າຍນ້ຳທີ່ແບບໃຫຍ່ແຮງ ແລ້ວກໍອາກາດດີແຮງທຸກຄົນ. ເບິ່ງຕາມທີ່ທຸກຄົນເຫັນ ແບບວິວໂຄດງາມເນາະ. ບອກເລີຍວ່າມ່ວນແຮງທຸກຄົນ ແລ້ວກໍອາກາດດີດີເນາະ, ຊິວ່າຮ້ອນກໍບໍ່ຮ້ອນ ຊິວ່າໜາວກໍບໍ່ໜາວໄດ໋ມື້ນີ້. ກໍເລີຍພາກັນຫຼິ້ນແບບເຕັມທີ່ ແລ້ວກໍມື້ນີ້ບໍ່ຄ່ອຍມີຄົນຫຼາຍ, ໜ້າຊິເປັນແບບເຮົາມາວັນທຳມະດາບໍ. ຕອນນັ້ນເຮົາມາເສົາອາທິດນີ້ແຫຼະ ຖ້າຈຳບໍ່ຜິດ ຄົນກໍຄ່ອນຂ້າງຫຼາຍ, ແຕ່ວ່າມື້ນີ້ບໍ່ຄ່ອຍຫຼາຍປານໃດ. ແລ້ວພວກເຮົາກໍຫຼິ້ນໄປປະມານ 2 ຊົ່ວໂມງ ແລ້ວກໍຊິພາກັນກັບບ້ານແລ້ວໄດ໋ບາດນີ້. ກ່ອນອື່ນກໍຊິຂໍຂອບໃຈເນາະ ແຟນ ຫຼືວ່າອ້າຍເພິ່ນທີ່ແບບຊັບພອດລາວ ຈ່າຍໃຫ້ທຸກຢ່າງມາທ່ຽວຢູ່ນີ້ເນາະ, ຈ່າຍໃຫ້ນ້ອງສາວຂ້ອຍ, ລາວເຮັດໃຫ້ຂ້ອຍມີຄວາມສຸກ ແລ້ວກໍເຮັດໃຫ້ນ້ອງສາວຂ້ອຍມີຄວາມສຸກ. ກໍຂໍຂອບໃຈອ້າຍເພິ່ນຫຼາຍໆເນາະ. ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ, ໄປກ່ອນ ບາຍບາຍ, ເຈີກັນຄລິບໜ້າເດີ.